ທ່າມກາງສາຍຕາປະຊາຄົມໂລກທີ່ຈັບຈ້ອງໄປຍັງເວທີທີ່ຜູ້ນຳລາວໄດ້ຂຶ້ນກ່າວຄຳປາໄສ ຮຽກຮ້ອງຂໍໃຫ້ນານາປະເທດຈົ່ງເພີ່ມທະວີຊ່ວຍເຫຼືອບັນດາປະເທດທີ່ຍັງດ້ອຍພັດທະນາ ໃຫ້ມີການເຕີບໃຫຍ່ຂະຫຍາຍໂຕໃນເສັ້ນທາງການພັດທະນາທີ່ຍືນຍົງ. ຂ່າວການສັ່ງຮື້ຖອນ ແລະ ປັບແກ້ໂຄງການລົດເມດ່ວນ BRT ຢູ່ນະຄອນຫຼວງວຽງຈັນ ກັບກາຍເປັນເຄື່ອງເຕືອນໃຈເຖິງລະບົບບໍລິຫານທີ່ມີບັນຫາດ້ານການວາງແຜນ ແລະ ການມີສ່ວນຮ່ວມຂອງປະຊາຊົນໃນການພັດທະນາແບບຍືນຍົງໃນລະບົບບໍລິຫານຂອງພັກລັດຖະບານລາວ. ໂຄງການລົດເມດ່ວນ BRT ມູນຄ່າເກືອບ 100 ລ້ານໂດລາສະຫະລັດ ຫຼື ປະມານ 3,200 ລ້ານບາດ ໃນໄລຍະທາງ 13 ກິໂລແມັດ ທີ່ຖືກວາງໃຫ້ເປັນໂຄງການສຳຄັນໃນການແກ້ໄຂບັນຫາລົດຕິດຂອງເມືອງຫຼວງໃນໄລຍະຍາວ ກັບກາຍເປັນໂຄງການທີ່ໃຫ້ຜົນລັບທີ່ຕົງກັນຂ້າມ. ເສັ້ນທາງທີ່ແຄບຖືກແບ່ງສ້າງເປັນເສັ້ນທາງລົດເມດ່ວນ ກາຍເປັນສາເຫດສຳຄັນທີ່ເຮັດໃຫ້ລົດຕິດເພີ່ມຫຼາຍຂຶ້ນ. ຂອບກັ້ນເສັ້ນທາງລົດເມທີ່ສ້າງສູງ ຖືກວິພາກວິຈານວ່າອັນຕະລາຍ ສ່ຽງຕໍ່ກັບການເກີດອຸບັດຕິເຫດ. ສະຖານີລົດເມທີ່ຖືກສ້າງຕັ້ງຢູ່ກາງທາງ ກາຍເປັນບັນຫາຈະລາຈອນທີ່ສ້າງຄວາມຫຍຸ້ງຍາກໃຫ້ກັບຜູ້ຄົນ. ເຫຼົ່ານີ້ກາຍເປັນກະແສວິພາກວິຈານຢູ່ຕາມສື່ສັງຄົມອອນລາຍ ທີ່ພັກລັດຖະບານລາວບໍ່ອາດມອງຂ້າມໄດ້ອີກຕໍ່ໄປ. ວັນທີ 15 ກັນຍາ 2025 ເພື່ອແກ້ໄຂບັນຫາລົດຕິດ, ທາງການນະຄອນຫຼວງວຽງຈັນອອກແຈ້ງການປະກາດເປີດເສັ້ນທາງລົດເມດ່ວນ BRT ໃຫ້ລົດທົ່ວໄປສາມາດເຂົ້າໄປໃຊ້ເສັ້ນທາງລົດເມໄດ້ຊົ່ວຄາວໃນເວລາຮີບດ່ວນ ເພື່ອລະບາຍລົດຕິດທີ່ຍາວຢຽດ ແລະ ລົດສຽງຈົ່ມວ່າຈາກສັງຄົມ. ຢ່າງໃດກໍຕາມ, ການເປີດເສັ້ນທາງລົດເມດ່ວນ BRT ເປັນການຊົ່ວຄາວ ເພື່ອລົດກະແສສຽງວິພາກວິຈານຈາກສັງຄົມ ແມ່ນບໍ່ເກີດຜົນ. ບັນຫາລົດຕິດຈາກເສັ້ນທາງທີ່ຄັບແຄບ ຍັງບໍ່ສາມາດລົດສຽງວິພາກວິຈານຈາກສັງຄົມໄດ້. 10 ວັນຜ່ານມາ, ເຫດການທີ່ບໍ່ຄາດຄິດກັບໂຄງການທີ່ຖືກສຶກສາວາງແຜນມາຕັ້ງແຕ່ປີ 2018 ກັບມູນຄ່າໂຄງການ 99.7 ລ້ານໂດລາສະຫະລັດ ຫຼື ປະມານ 3,200 ລ້ານບາດ ກໍເກີດຂຶ້ນ. ເມື່ອວັນທີ 26 ກັນຍາ 2025 ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການສັ່ງໃຫ້ພາກສ່ວນກ່ຽວຂ້ອງເລັ່ງຮື້ຖອນບາງສະຖານີ ແລະ ຂອບກັ້ນເລນເສັ້ນທາງລົດເມ BRT. ໂດຍໃນແຈ້ງການລະບຸຊັດເຈນວ່າ ການຕອບສະໜອງຂອງທາງການລາວໃນຄັ້ງນີ້ ເປັນພຽງການແກ້ໄຂບັນຫາສະເພາະໜ້າທີ່ເກີດຈາກສຽງຈົ່ມວ່າຂອງສັງຄົມ, ເຖິງແມ່ນວ່າໂຄງການດັ່ງກ່າວຈະຖືກສ້າງສຳເລັດໄປແລ້ວກວ່າ 88 ເປີເຊັນ. ຕໍ່ກັບກະແສວິພາກວິຈານທີ່ໜາຫູ ແລະ ຮຸນແຮງຂຶ້ນເລື້ອຍໆ, ລ່າສຸດໃນວັນທີ 29 ກັນຍາ 2025 ທີ່ຜ່ານມາ, ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມດ່ວນເພື່ອປຶກສາຫາລືໃນປະເດັນທີ່ກຳລັງເປັນກະແສວິພາກວິຈານຂອງສັງຄົມ, ບໍ່ວ່າຈະເປັນການຫາວິທີແກ້ໄຂບັນຫາລົດຕິດ, ການຫາວິທີສ້າງຄວາມເຂົ້າໃຈກັບປະຊາຊົນທີ່ກຳລັງວິພາກວິຈານໂຄງການລົດເມດ່ວນ BRT ທີ່ກຳລັງສ້າງຄວາມຫຍຸ້ງຍາກໃຫ້ກັບການຈັດຕັ້ງປະຕິບັດໂຄງການໃຫ້ສຳເລັດໄດ້ຕາມແຜນ. ຕໍ່ກັບປະເດັນການແກ້ໄຂບັນຫາລົດຕິດ, ບໍ່ວ່າຈະເປັນການເລັ່ງສ້າງໂຄງການ ແລະ ການຮື້ຖອນບາງສະຖານີ, ລວມທັງຂອບກັ້ນເລນເສັ້ນທາງລົດເມດ່ວນ ເພື່ອໃຫ້ເສັ້ນທາງກັບມາຢູ່ໃນສະພາບປົກກະຕິ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຮຽກຮ້ອງໃຫ້ຜູ້ຮັບຜິດຊອບເລັ່ງດຳເນີນໂຄງການທີ່ຍັງຄ້າງຄາທັງກາງເວັນ ແລະ ກາງຄືນ. ສ່ວນເຈົ້າຄອງນະຄອນຫຼວງວຽງຈັນ ທ່ານ ອາດສະພັງທອງ ສີພັນດອນ ກ່າວວ່າ ເພື່ອໃຫ້ໂຄງການສາມາດດຳເນີນໄປໄດ້ຕາມເປົ້າໝາຍ, ການໂຄສະນາສ້າງຈິດສຳນຶກໃຫ້ສັງຄົມຫັນມາໃຊ້ລົດສາທາລະນະແມ່ນເປັນສິ່ງຈຳເປັນ, ເພາະໃນໄລຍະທີ່ຜ່ານມາ ສັງຄົມຍັງບໍ່ເຂົ້າໃຈໃນຈຸດປະສົງການສ້າງເສັ້ນທາງລົດເມດ່ວນ BRT ຂອງພັກລັດຖະບານ. ຢ່າງໃດກໍຕາມ, ຕໍ່ກັບຄຳກ່າວອ້າງໃນກອງປະຊຸມຂອງບັນດາການນຳ, ເມື່ອເບິ່ງຕາມປາກົດການທີ່ເກີດຂຶ້ນ, ຕົວຢ່າງເຊັ່ນ ການສັ່ງຮື້ຖອນບາງສະຖານີທີ່ສ້າງຂຶ້ນມາດ້ວຍເງິນກູ້ຢືມມະຫາສານ ແລະ ການຮື້ຖອນຂອບກັ້ນເລນສຳລັບລົດເມດ່ວນ BRT ເພື່ອໃຫ້ເສັ້ນທາງທີ່ຄັບແຄບກັບມາເປັນເສັ້ນທາງປົກກະຕິຕາມເດີມ, ຖືເປັນສັນຍະລັກຄວາມລົ້ມເຫຼວດ້ານນະໂຍບາຍ ແລະ ການວາງແຜນຂອງພັກລັດຖະບານທີ່ບໍ່ອາດຈະປະຕິເສດ. ຄວາມລົ້ມເຫຼວຂອງໂຄງການລົດເມດ່ວນ BRT ບໍ່ແມ່ນພຽງເລື່ອງທາງເທັກນິກ ຫຼື ວິສະວະກຳ, ຫາກແຕ່ສະທ້ອນເຖິງວັດທະນະທຳການຕັດສິນໃຈໃນລະບົບບໍລິຫານຂອງພັກລັດຖະບານ ທີ່ບໍ່ເຄີຍເປີດຮັບຟັງສຽງຂອງປະຊາຊົນກ່ອນຕັດສິນໃຈໃນການກູ້ຢືມເງິນມະຫາສານມາເພື່ອພັດທະນາ. ທ່າມກາງກະແສຄວາມບໍ່ພໍໃຈ, ສຽງຮຽກຮ້ອງຈາກສັງຄົມທີ່ຢາກເຫັນການຕວດສອບຄວາມໂປ່ງໃສໃນຂັ້ນຕອນການອະນຸມັດໃຫ້ໃຊ້ເງິນກູ້ຢືມເພື່ອໂຄງການທີ່ບໍ່ຕອບໂຈດ, ເພາະຄວາມລົ້ມເຫຼວໃນຄັ້ງນີ້ຖືເປັນບົດຮຽນລາຄາແພງທີ່ສັງຄົມບໍ່ອາດລະເລີຍ. ທ່າມກາງບັນຫາທີ່ຖາໂຖມ ທັງບັນຫາໜີ້ສາທາລະນະ, ບັນຫາເສດຖະກິດການເງິນ, ໃນວັນທີ່ລາວຍັງຕ້ອງການເງິນຊ່ວຍເຫຼືອຈາກໂລກພາຍນອກເພື່ອພັດທະນາປະເທດ. ເລື່ອງລາວຂອງໂຄງການລົດເມດ່ວນ BRT ຈຶ່ງຖືເປັນເຄື່ອງເຕືອນໃຈວ່າ ການກູ້ຢືມເງິນມາລົງທຶນໃນໂຄງລ່າງພື້ນຖານ, ການໃຊ້ເງິນກູ້ຢືມຂອງພັກລັດຖະບານ ຕ້ອງມາພ້ອມກັບຄວາມໂປ່ງໃສ, ມາພ້ອມກັບການມີສ່ວນຮ່ວມຂອງປະຊາຊົນ ແລະ ການວາງແຜນທີ່ສອດຄ່ອງກັບສະພາບຄວາມເປັນຈິງຂອງບ້ານເມືອງ. ຫາກພັກລັດຖະບານລາວຍັງບໍ່ຮູ້ຈັກຮຽນຮູ້ຈາກຄວາມລົ້ມເຫຼວໃນຄັ້ງນີ້, ການກູ້ຢືມເງິນມາລົງທຶນໃນໂຄງການໃໝ່ໆໃນອະນາຄົດ ກໍອາດຈະກາຍເປັນບາດແຜທີ່ບໍ່ພຽງແຕ່ຈະຊ້ຳເຕີມເສດຖະກິດສັງຄົມ, ຫາກແຕ່ຍັງຈະບັ່ນທອນຄວາມເຊື່ອໝັ້ນຂອງປະຊາຊົນທີ່ມີຕໍ່ພັກລັດຖະບານໃຫ້ລົດໜ້ອຍຖອຍລົງຕາມໄປອີກ. ຈາກບັນຫາທີ່ເກີດຂຶ້ນ, ໂຄງການລົດເມດ່ວນ BRT ຈຶ່ງບໍ່ແມ່ນພຽງໂຄງການພັດທະນາໂຄງລ່າງພື້ນຖານທີ່ລົ້ມເຫຼວ, ຫາກແຕ່ຍັງສະທ້ອນໃຫ້ເຫັນລະບົບບໍລິຫານທີ່ລ້າຫຼັງຂອງພັກລັດຖະບານ. ຫາກພັກລັດຖະບານຍັງບໍ່ເລັ່ງປັບປຸງວັດທະນະທຳການບໍລິຫານທີ່ລ້າຫຼັງ, ເຊິ່ງຂາດການມີສ່ວນຮ່ວມຂອງປະຊາຊົນ, ການພັດທະນາທີ່ເພິ່ງພາເງິນກູ້ຢືມກໍຍ່ອມຈະສ່ຽງຊ້ຳຮອຍເດີມ. ບໍ່ພຽງແຕ່ຈະເສຍເງິນເສຍເວລາທໍ່ນັ້ນ, ຫາກແຕ່ຍັງເສຍສັດທາຂອງປະຊາຊົນທີ່ບໍ່ອາດຫວນຄືນ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ກັບປະເດັນບັນຫາໂຄງການລົດເມດ່ວນ BRT ທີ່ກຳລັງຖືກປະຊາຊົນວິພາກວິຈານ ຈົນພັກລັດຖະບານທີ່ນຳໂດຍກະຊວງໂຍທາທິການ ແລະ ຂົນສົ່ງ ອອກມາເຄື່ອນໄຫວ ສັ່ງໃຫ້ມີການຮື້ຖອນສະຖານີລົດເມໃນບາງເສັ້ນທາງ ແລະ ຮື້ຖອນຂອບທາງທີ່ໃຊ້ແບ່ງເລນລົດເມ ເພື່ອໃຫ້ເສັ້ນທາງກັບມາໃຊ້ສັນຈອນໄດ້ປົກກະຕິ. ແລະ ລ່າສຸດ, ກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ເອີ້ນປະຊຸມດ່ວນ ເພື່ອປຶກສາຫາລືຫາທາງອອກໃຫ້ກັບໂຄງການທີ່ເປັນຄວາມຫວັງໃນການແກ້ໄຂບັນຫາລົດຕິດຂອງພັກລັດຖະບານ ໃຫ້ສາມາດດຳເນີນການຕໍ່ໄປໄດ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ, ປຶກສາຫາລືຫຍັງອີກ? ບໍ່ເຫັນບໍ ຄູ່ມື້ນີ້ລົດຕິດອັດຍາວຢຽດຈົນສຸດສາຍຕາໃນແຕ່ລະເສັ້ນທາງ, ຍ້ອນເສັ້ນທາງມັນແຄບ, ຍັງບໍ່ພໍ ພັດມາເຮັດເລນລົດເມໃສ່ອີກ, ຄິດແນວໃດໜໍ ສະໝອງຄົນເຮົານີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ພັກລັດຖະບານເຮັດຫຍັງກໍລົ້ມເຫຼວ, ມັນສະແດງເຖິງຄວາມຮູ້ຄວາມສາມາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ກ່ອນກໍ່ສ້າງບໍ່ຫາລືໃຫ້ລອບຄອບ, ສ້າງມາແລ້ວພັດມາຮື້ຕາມຫຼັງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເຮັດຈົນຈະແລ້ວເກືອບ 80-90% ລະ ຈຶ່ງມາຄິດປຶກສາຫາລື, ເສຍງົບປະມານໄປຊື່ໆ, ເອົາເງິນຈຳນວນນີ້ໄປແປງຫົນທາງ, ສ້າງໂຮງຮຽນ, ສ້າງໂຮງໝໍຢູ່ເຂດຊົນນະບົດ ຊິບໍ່ດີກວ່າບໍ? ເຮັດແລ້ວກະມ້າງ, ເຮັດແລ້ວກະຍ້າຍ, ເຮັດແລ້ວກະທຸບ, ວິຊາການອອກແບບຂີ້ກາກ, ສັ່ງມັນໄປຮຽນນັບໜຶ່ງໃໝ່ສາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຊິເຮັດຫຍັງກໍຄວນປຶກສາຫາລືກັນໃຫ້ລົງໂຕກ່ອນ, ອັນນີ້ຈັກແມ່ນຫຍັງ, ເຮັດຈົນຊິແລ້ວລະ ພັດມາມ້າງຖິ້ມ, ເສຍແຮງງານ ແລະ ເສຍເງິນທອງໄປອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຄວາມເປັນຜູ້ນຳບໍ່ແມ່ນເຮັດໄປແລ້ວຈຶ່ງມາຫາທາງແກ້ໄຂ, ຕ້ອງສຶກສາ ແລະ ປະເມີນຜົນໄດ້ຜົນເສຍ ແລະ ຜົນກະທົບຕໍ່ຄວາມໝັ້ນຄົງ, ການສັນຈອນຂອງຜູ້ຄົນທຸກພາກສ່ວນ, ສ້າງຕໍ່ກໍເກີດຄວາມເສຍຫາຍ, ສ້າງແລ້ວກໍບໍ່ມີຄົນໃຊ້ບໍລິການຕາມທີ່ຄາດຫວັງ, ເລີຍເປັນສິ່ງກີດຂວາງທໍ່ນັ້ນ, ຈະຮື້ຖອນກໍເສຍໜ້າເສຍງົບຂາຍຂີ້ໜ້າ, ຈຶ່ງມີແຕ່ເສຍກັບເສຍໂຄງການນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ບໍ່ຕ້ອງມີເລີຍໂຄງການນີ້ນະ, ຫຍຸ້ງຍາກ, ເອົາງົບປະມານທີ່ສ້າງເສັ້ນທາງລົດເມມາແປງເສັ້ນທາງ, ແປງໄຟແດງ, ແຕ້ມເສັ້ນຈະລາຈອນໃຫ້ມັນດີກ່ອນຫັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ງົບທີ່ເສຍໄປລ້າໆ ສຳລັບໂຄງການສ້າງແລ້ວມ້າງອອກນີ້ ໃຜຈະຮັບຜິດຊອບ? ບໍ່ແມ່ນໜ້ອຍໆ, ຖ້າແມ່ນປະເທດອື່ນ ເຂົາເອົາຜິດກັນໃດ໋ທ່ານເອີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເຊົາເຮັດດີທີ່ສຸດ, ຢາກແລ່ນກະແລ່ນໂລດ, ລົດເມກະຄືວ່າມີຢູ່, ແຕ່ຄົນຂີ່ບໍ່ມີ, ຊິເອົາລົດຫຍັງມາແລ່ນ, ຄົນກະບໍ່ຂີ່ຢູ່ດີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເສຍດາຍທີ່ປະຊາຊົນຝາກຄວາມຫວັງໃຫ້ພັດທະນາປະເທດຊາດ, ແຕ່ສິ່ງທີ່ເຮັດບໍ່ສົມກັບຕຳແໜ່ງການສຶກສາ, ຄວາມຮູ້ທີ່ຮຽນມາ, ໃຊ້ເງິນບໍຊື້ເອົາໃບປະກາດຫັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຄາດຄະເນໂຄງການນີ້ມັນບໍ່ຍືນຍົງດອກ, ມັນຊິຢູ່ລອດຈັກປີ? ຍາກບໍ່ຍາກ ມັນກໍຈະກ້າວໄປຫາລະບົບໃໝ່ທີ່ເໝາະສົມ. ຖ້າຈະໃຫ້ຍືນຍົງແທ້ ຕ້ອງລໍຖ້າຈັງຫວະລົງທຶນສ້າງສະກາຍເທຣນເລີຍດີກວ່າ, ຈົບແບບຍືນຍົງ, ຜົນກະທົບໜ້ອຍທີ່ສຸດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ສ້າງໜີ້ສິນ 99.7 ລ້ານໂດລາສະຫະລັດ, ສ້າງມາແລ້ວທຸບ, ກູ້ເງິນເພີ່ມອີກ, ມາສ້າງອີກ ແລ້ວກະທຸບອີກ, ໜີ້ສິນບານປາຍ, ຜູ້ຮັບເຄາະຄືປະຊາຊົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພາສີອາກອນຂອງປະຊາຊົນຕ້ອງເພີ່ມຂຶ້ນແນ່ນອນ, ຕິດຕາມຕໍ່ໄປ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ຄຳແນະນຳຈາກມວນມະຫາປະຊາຊົນທີ່ມີຕໍ່ກັບການແກ້ໄຂໂຄງການລົດເມ BRT ແມ່ນປະກອບມີມາດຕະການທີ່ສຳຄັນດັ່ງນີ້. ໜຶ່ງ, ລັດຖະບານ ແລະ ນະຄອນຫຼວງວຽງຈັນ ຄວນພິຈາລະນາຍົກເລີກໂຄງການ BRT ທັງໝົດທີ່ມີແຜນກໍ່ສ້າງຢູ່ໃນນະຄອນຫຼວງວຽງຈັນ. ສອງ, ເງິນໂຄງການທີ່ຍັງເຫຼືອ ແມ່ນໃຫ້ນຳໃຊ້ເຂົ້າໃນການທັບມ້າງ ແລະ ຮື້ຖອນສະຖານີທີ່ໄດ້ສ້າງໄປກ່ອນໜ້ານີ້. ຖ້າຫາກວ່າເງິນຍັງເຫຼືອ ກໍໃຫ້ປັບປຸງຂອບທາງທີ່ໄດ້ຮັບຜົນກະທົບຈາກການຂະຫຍາຍຂອບທາງໃນເບື້ອງຕົ້ນ ຫຼື ເອົາໄປປັບປຸງເສັ້ນທາງອື່ນໃຫ້ມັນດີ. ສາມ, ອົງການກວດກາລັດຖະບານ ແລະ ອົງການກວດກາແຫ່ງລັດ ຕ້ອງໄດ້ດຳເນີນການກວດກາໂຄງການລົດເມ BRT ເພື່ອຢັ້ງຢືນຄວາມໂປ່ງໃສ, ຂາວສະອາດຂອງພະນັກງານທີ່ກ່ຽວຂ້ອງກັບໂຄງການນີ້ ແລ້ວແຈ້ງໃຫ້ສັງຄົມລາວໄດ້ຮັບຊາບນຳກັນ. ຂໍ້ສະຫຼຸບ, ໃນເມື່ອຜິດແລ້ວກໍຕ້ອງກ້າຫານແກ້ໄຂ, ໃນເມື່ອບໍ່ມີປະສິດທິຜົນ, ມີຜົນເສຍຫຼາຍກວ່າຜົນດີ ກໍຢ່າຝືນເຮັດຕໍ່. ໃນເມື່ອມີສຽງຈົ່ມວ່າ ແລະ ຄັດຄ້ານຈາກສັງຄົມ, ຜູ້ບໍລິຫານລັດ ແລະ ນັກວິຊາການທີ່ດີ ກໍຕ້ອງໄດ້ສະດຸ້ງໂຕໄວ.